ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວເຂົ້າໃນເມືອງໃຫ້ທຸກຄົນເບິ່ງອີກແລ້ວເດີ. ຄືມື້ນີ້ຈອຍກໍຊິເຂົ້າໃນເມືອງເພື່ອໄປຫາຊື້ຂອງໃຊ້ ກໍຄືຕູ້ກົດນ້ຳຮ້ອນນ້ຳເຢັນແບບນີ້ນະ. ແມ່ຂອງຈອຍບອກວ່າຢາກໄດ້ແຮງ ຄືຕັ້ງແຕ່ຕອນຈອຍຍັງນ້ອຍພຸ້ນແຫຼະ, ແມ່ຂອງຈອຍແລ້ວກໍພໍ່ຂອງຈອຍເຂົາໄປທ່ຽວໃນຫວຽດນາມມາ ແລ້ວເຂົາເຫັນຄົນຫວຽດນາມໃຊ້ແລ້ວບອກວ່າຢາກໄດ້ມາໃຊ້, ແຕ່ວ່າຈອຍກໍບໍ່ເຄີຍໄປຊື້ມາໃຫ້ຈັກເທື່ອ ເພາະວ່າປົກກະຕິແລ້ວຕອນທີ່ຈອຍຢາກໄດ້ ຈອຍມັນຢາກໄດ້ຕູ້ຊັກຜ້າ, ຈອຍກໍເລີຍຕ້ອງເກັບເງິນໄປຊື້ຕູ້ຊັກຜ້າມາປີທີ່ແລ້ວນີ້. ສ່ວນນ້ອງສາວກໍຢາກໄດ້ຕູ້ເຢັນ ກໍຮີບເກັບເງິນເພື່ອໄປຊື້ຕູ້ເຢັນມາໄວ້. ແຕ່ຂອງແມ່ທີ່ບອກວ່າຢາກໄດ້ຕູ້ກົດນ້ຳຮ້ອນນ້ຳເຢັນ ບໍ່ມີຜູ້ໃດຊື້ມາໃຫ້. ສ່ວນມື້ນີ້ຈອຍກໍເລີຍຖືໂອກາດເຂົ້າໃນເມືອງເພື່ອໄປຫາຊື້ຕູ້ກົດນ້ຳຮ້ອນນ້ຳເຢັນມາໃຫ້ແມ່ໃຊ້ແບບນີ້ທຸກຄົນ. ແຕ່ວ່າກ່ອນໄປຈອຍກໍຕ້ອງເອົາລົດຈາກບ້ານຈອຍເພື່ອມາຫາບ້ານພີ່ນ້ອງແບບນີ້ ເພື່ອຈະຂຶ້ນລົດເຫຍີໄປນຳເຂົາເດີ. ມື້ນີ້ຈອຍມັນຈະໄປນຳລົດຂອງນ້ອງສາວ ນ້ອງຊາຍແບບນີ້ ທີ່ເຂົາເຈົ້າແຕ່ງງານກັນແລ້ວແບບນີ້ ແລ້ວເຂົາກໍຊື້ລົດໃຫຍ່ໄດ້ແລ້ວສຳລັບເຂົາ. ສ່ວນເຮົາເປັນອ້າຍ ເຮົາກໍຍັງບໍ່ໄດ້ອີ່ຫຍັງເລີຍ, ແຕ່ວ່າເຂົາໃຫ້ເຂົາໄດ້ໄປກ່ອນເທາະ, ມື້ໜ້າເຮົາກໍຊິເອົາ. ອັນນີ້ແຄ່ຄວາມຝັນເດີທຸກຄົນ. ອັນນີ້ເຮົາກໍຂໍຕິດລົດໄປນຳລົດນ້ອງສາວນ້ອງຊາຍກ່ອນ, ແລ້ວເຂົາເຈົ້າກໍຊິເຂົ້າໃນເມືອງ ແລ້ວເຂົາກໍຊິໄປຫາຊື້ເຄື່ອງມາຂາຍ. ກໍຄືຄົນທີ່ນັ່ງທາງຫົວແມ່ນຈອຍກັບນ້ອງສາວອີກຄົນໜຶ່ງ ກໍຄືລູກພີ່ລູກນ້ອງກັນເດີທຸກຄົນ. ສ່ວນທາງຫຼັງກໍມີເຄື່ອງເຕັມເລີຍ, ລາງເບຍ ລາງອີ່ຫຍັງແບບນີ້ຂອງນ້ອງສາວນ້ອງຊາຍ. ເຂົາເຈົ້າກໍຊິໄປຫາຊື້ເຄື່ອງຢູ່ໃນເມືອງມາຂາຍຄືກັນນະທຸກຄົນ. ມື້ນີ້ຈອຍກໍຄືຂໍຕິດລົດໃຫຍ່ໄປນຳເຂົາ ເພາະວ່າຈອຍຂີ້ຄ້ານຂີ່ລົດຈັກ ຄືຢ່າງຜູ້ໃດເຄີຍເຫັນຄລິບຈອຍເຂົ້າໃນເມືອງຫັ້ນລະ ທາງມັນບໍ່ໄດ້ສະບາຍນີ້ ຄືຢ່າງເຫັນທຸກຄົນນີ້ ອອກຈາກບ້ານເຮົາມາສອງສາມໝູ່ບ້ານ ສາມສີ່ໝູ່ບ້ານ ກໍຄືຈະເປັນທາງດິນແດງແບບນີ້. ຫຼັງຈາກອອກຈາກດິນແດງປຶບ ກໍຊິຕໍ່ທາງກ້ອນຫີນທຸກຄົນ. ທາງກ້ອນຫີນກໍຄືຢ່າງທີ່ເຫັນນີ້ ອັນນີ້ແຫຼະທາງກ້ອນຫີນນະທຸກຄົນ ຈະເປັນກ້ອນຫີນຄະລຶກຄຶກຄັກ ຄະລັກຄັກຄິກອີ່ຫຍັງໄປໝົດນະ. ຂີ່ລົດໃຫຍ່ນີ້ພໍທົນໄຫວຢູ່ ແຕ່ວ່າຂີ່ລົດຈັກນີ້ຄືຄັນລົດໃຫຍ່ເຂົາກາຍມາແລ້ວ ກ້ອນຫີນກະເດັນໃສ່ຫົວນີ້ກໍຊິຫົວໂນຫົວແຕກ. ເພາະສະນັ້ນເຮົາກໍເລີຍ ມື້ນີ້ຄ້ານຂີ່ລົດຈັກ ແດດຮ້ອນແດ່ ກໍເລີຍຂໍຂີ່ລົດເຫຍີໄປນຳເຂົາ ຈ່າຍຄ່າລົດໃຫ້ເຂົາໄປ ແລ້ວກໍພໍແບບນີ້ນະທຸກຄົນ. ຫຼັງຈາກນີ້ກໍຄືຂີ່ລົດທາງຫີນແບບນີ້ກໍ ເຮົາຂີ່ລົດຈັກກໍປະມານຊົ່ວໂມງໜຶ່ງ ຂີ່ລົດເຫຍີແບບນີ້ກໍປະມານຊົ່ວໂມງປາຍຫາ 2 ຊົ່ວໂມງ ເພາະວ່າລົດເຫຍີແບບນີ້ເຂົາຈະບໍ່ສາມາດຂີ່ໄວໄດ້ ເພາະວ່າມັນມີຂຸມຫຼາຍແຮງ. ລົດເຫຍີບໍ່ຄືລົດຈັກເດ້ ໄປກໍຄ່ອຍໆໄປ ເພາະວ່າຂຸມມັນຫຼາຍແຮງນະທຸກຄົນ. ຄະລຶກຄຶກຄັກ ຄະລັກຄັກຄິກ ກວ່າຈະຮອດໃນເມືອງນະ ໂຄດດົນເລີຍ. ອັນນີ້ຄືທາງເຂົ້າໃນເມືອງເດີ. ທາງເຂົ້າໃນເມືອງບັນຍາກາດກໍຄືຢ່າງເຫັນເລີຍທຸກຄົນ ມີແຕ່ພູມີແຕ່ຜາ. ຢູ່ບ້ານຈອຍຈະບໍ່ຄ່ອຍມີດິນພຽງເດີ. ຜູ້ໃດທີ່ມີດິນຢູ່ແຖວພຽງນີ້ເຂົາໂຄດໂຊກດີເລີຍນະ ເພາະວ່າປູກເຂົ້າໃນກາງນາໄດ້. ຜູ້ໃດທີ່ບໍ່ມີທີ່ດິນພຽງນີ້ກໍຕ້ອງປູກເຂົ້າບົນພູເຂົາ ຕ້ອງໄດ້ຖາງຈູດປູກທຸກປີ ມັນລຳບາກແຮງ ແຕ່ກໍຈຳເປັນ ເພາະວ່າບໍ່ມີເຂົ້າຈະກິນ. ສ່ວນຫຼັງຈາກຂີ່ລົດມາປະມານຊົ່ວໂມງປາຍ 2 ຊົ່ວໂມງ ອອກຈາກເຮືອນມາທຸກຄົນ ກໍຄືມາຮອດທາງລາດຢາງ ຮອດໃນເມືອງແລ້ວເດີ. ອັນນີ້ຄືຈະເປັນທາງຂອງເມືອງທີ່ຈອຍຢູ່ ກໍຄືຈະເປັນເມືອງນ້ຳບາກເດີ. ອັນນີ້ແຫຼະທຸກຄົນ ເປັນທາງ ເສັ້ນທາງລາດຢາງໃນເມືອງ ທາງກໍຊິແຄບໆຈັກໜ້ອຍໜຶ່ງ ແຕ່ວ່າກໍພໍມາໄດ້ ກໍດີກວ່າບ້ານເຮົາ ເພາະວ່າບ້ານເຮົາເປັນທາງກ້ອນດິນແດງ. ບ້ານຈອຍ ຄັນວ່າລະດູຝົນນີ້ມັນທາງໄປບໍ່ໄດ້ເລີຍ ເພາະວ່າທາງດິນແດງມັນມື່ນ. ສ່ວນທາງຫີນທີ່ຈອຍມາຍາມຝົນໄປພັດສະບາຍທຸກຄົນ ແຕ່ວ່າຍາມແລ້ງນີ້ກໍຄືຂີ່ຍາກສະເພາະທາງຫີນ ເພາະວ່າກ້ອນຫີນຫຼາຍແຮງ. ພໍແຕ່ມາຮອດໃນເມືອງເທົ່ານັ້ນແຫຼະ ຈອຍກໍຄືຕ້ອງມາຫາຊື້ຂອງໃຊ້ກ່ອນທຸກຄົນ. ມາຮອດໃນເມືອງປຶບ ຈອຍແມ່ນມື້ນີ້ ຈະວ່າໄປທຸກຄົນ ຕື່ນແຕ່ເຊົ້າເລີຍ. ມື້ວານຈອຍບໍ່ສະບາຍ ແຕ່ວ່າຈອຍກະກິນຢານູ້ນນີ້ນັ້ນໃສ່. ຫຼັງຈາກນັ້ນຈອຍກະຮີບນອນ ແລ້ວພໍມື້ເຊົ້າມາຈອຍວ່າຊິເຂົ້າໃນເມືອງ ຖາມນ້ອງສາວ ແຕ່ມື້ວານເຂົາວ່າຊິເຂົ້າໃນເມືອງ ມື້ນີ້ຈອຍກະຮີບຕື່ນແຕ່ເຊົ້າ ເຂົ້າເຊົ້າຈອຍຍັງບໍ່ທັນໄດ້ກິນອີກແລ້ວ ຄືຮີບເຂົ້າມາໃນເມືອງເລີຍ ເພື່ອມາຫາຊື້ຂອງໃຊ້ມານຳເຂົາ ຢ້ານບໍ່ທັນລົດເຂົານະທຸກຄົນ. ແລ້ວເຮົາກໍຈະມາກິນເຂົ້າໃນເມືອງ. ອັນຄົນທີ່ເຫັນຢູ່ທາງໜ້ານີ້ກໍຄືຈະເປັນນ້ອງສາວ ແລ້ວຄົນນ້ອຍກໍຄືຈະເປັນນ້ອງສາວ ຈະເປັນລູກຂອງນ້ອງສາວພໍ່ຈອຍເດີ ຈະເປັນລູກອ້າຍລູກນ້ອງກັນແບບນີ້ນະທຸກຄົນ. ເຂົາເຈົ້າແມ່ນມາຊື້ເຄື່ອງໄປຂາຍ ເຂົາກໍເປີດອາຫານຢູ່ເຮືອນໃຜເຮືອນມັນເດີ ອາຫານຂາຍເຄື່ອງຍ່ອຍໃນໝູ່ບ້ານເຮົາ. ບໍ່ແມ່ນບ້ານເຮົາ ຈະເປັນຄົນລະບ້ານກັນທຸກຄົນ. ຫຼັງຈາກນີ້ຈອຍກໍຕ້ອງມາເລາະຫາຊື້ຖົງຕີນຖົງມືເພື່ອໄປໄວ້ທາງສວນ. ເວລາເຮົາເຮັດວຽກແບບນີ້ ເວລາມັນເຈັບມື ເຮົາກໍຕ້ອງຊື້ຖົງມືຖົງຕີນໄປໄວ້ນະທຸກຄົນ. ຖົງມືຈອຍກໍຈະເອົາມັດໜຶ່ງປະມານ 12 ຄູ່ ປະມານ 50,000 ກີບ ຫຼື 70 ບາດ ປະມານນີ້ນະທຸກຄົນ. ຫຼັງຈາກນີ້ ຊື້ຖົງຕີນຖົງມືແລ້ວ ຈອຍກໍຕ້ອງມາຫາກິນເຂົ້າກ່ອນ ເປັນເວລາ 10 ໂມງເຊົ້າເລີຍທຸກຄົນ. ຈອຍກໍຕ້ອງມາເລາະຫາກິນເຂົ້າຮອງທ້ອງກ່ອນ ເພາະວ່າຈອຍບໍ່ໄດ້ກິນເຂົ້າມາຕັ້ງແຕ່ມື້ວານ. ມື້ວານຈອຍກໍບໍ່ໄດ້ກິນເຂົ້າແລ້ວ ເພາະວ່າກິນເຂົ້າໃສ່ຕອນໃດແລ້ວແບບຄືນໃສ່ແລ້ວອວກອອກໝົດທຸກຄົນ. ເພາະສະນັ້ນມື້ວານຈອຍບໍ່ໄດ້ກິນເຂົ້າເລີຍ. ມື້ນີ້ຈອຍກໍມາຮອດ 10 ໂມງແລ້ວ ຈອຍກໍຕ້ອງມາຫາກິນເຂົ້າແບບອ່ອນໆ ຄືກິນເຂົ້າຜັດໃສ່ເພື່ອມັນຮອງທ້ອງ. ຄັນກິນແນວເຜັດກໍຢ້ານຊິທ້ອງເສຍອີກແບບນັ້ນ ກໍເລີຍຕ້ອງກິນ ຂອງທີ່ມັນບໍ່ເຜັດ. ຫຼັງຈາກກິນເຂົ້າແລ້ວແຫຼະ ຕໍ່ມາເຮົາກໍຄືມາເລາະຕະຫຼາດຕໍ່ທຸກຄົນ. ຕະຫຼາດກໍຄືບໍ່ໄດ້ແຄບເລີຍ ຕະຫຼາດຢູ່ແຖວເມືອງທີ່ຈອຍຢູ່ກວ້າງແຮງທຸກຄົນ. ຕະຫຼາດສ່ວນຫຼາຍເສື້ອຜ້າ ຫຼືວ່າເກີບລອງເທົາທີ່ວ່ານີ້ ຄືສ່ວນຫຼາຍຈະເປັນຮ້ານຂອງຄົນຫວຽດຢູ່ເມືອງນະບາດທີ່ຈອຍຢູ່ນະ. ຖ້າເປັນເຄື່ອງແບບຂອງໃຊ້ໄຟຟ້າ ຢ່າງເຊັ່ນ ຕູ້ເຢັນ ຕູ້ຊັກຜ້າ ຫຼືວ່າລົດຈັກ ລົດເຫຍີ ອີ່ຫຍັງແບບນີ້ ສ່ວນຫຼາຍຈະເປັນຂອງຈີນເດີທຸກຄົນ. ສ່ວນໝາກໄມ້ກໍສ່ວນຫຼາຍຈະເປັນຂອງລາວ ແຕ່ຂອງລາວກໍແມ່ນນຳເຂົ້າມາຈາກຕ່າງປະເທດຄືກັນແບບນີ້ນະ ເພາະວ່າໝາກແອັບເປິ້ນຢູ່ລາວບໍ່ມີເດ້. ແລ້ວກໍຕ້ອງມາເລາະຫາຊື້ໝາກແອັບເປິ້ນກິໂລໜຶ່ງ 50 ພັນ ຫຼືວ່າກິໂລລະ 70 ບາດ ແລ້ວກໍຊື້ໝາກສົ້ມນຳທຸກຄົນ 2 ກິໂລກໍປະມານ 100,000 ກີບ ຫຼືວ່າ 100 ກວ່າບາດ ເພາະວ່າໂລໜຶ່ງ 70-80 ບາດ. ຫຼັງຈາກຊື້ໝາກໄມ້ແລ້ວ ຕໍ່ມາຈອຍກໍຕ້ອງມາເລາະຫາຊື້ຕູ້ນ້ຳຮ້ອນນ້ຳເຢັນ ຢ່າງທີ່ວ່າທຸກຄົນ. ອັນນີ້ຄືສິ່ງທີ່ແມ່ຂອງຈອຍຢາກໄດ້ແຮງ ຈອຍກໍເລີຍຖາມວ່າໂຕໃດລາຄາແພງທີ່ສຸດ ເຂົາມາຈັບມາໃຫ້ເບິ່ງ ແລ້ວມັນຕົກຢູ່ປະມານ 5 ລ້ານກີບ ຫຼືວ່າປະມານ 8,000 ບາດ ຫຼືວ່າ 7,000 ບາດ. ອັນນີ້ຈອຍກໍເລີຍບໍ່ເອົາ ຈອຍກໍເລີຍເອົາລຸ້ນຖືກສຸດທຸກຄົນ. ລຸ້ນຖືກສຸດກໍຄືແບບນີ້ນີ້ ຄືໂຕນີ້ຈອຍເອົາມັນ 1,800,000 ກີບ ຫຼືປະມານ 3,000 ບາດເດີທຸກຄົນ. 1,800,000 ກີບ ຫຼືປະມານ 3,000 ບາດນີ້ທີ່ຈອຍຊື້ໂຕນີ້. ຈອຍກໍຈະເອົາໂຕຖືກເອົາ ເພາະວ່າເຮົາຫາເງິນຍັງບໍ່ທັນໄດ້ຫຼາຍ ມື້ໜ້າຫາເງິນໄດ້ຫຼາຍຈັ່ງຈະເອົາໂຕແພງ. ອັນນີ້ຈະເປັນຮ້ານຂອງຄົນຈີນເດີທຸກຄົນ ທີ່ເຄື່ອງໃຊ້ໄຟຟ້າ ຢ່າງຈອຍວ່າແຫຼະ ເຂົາຈະແມ່ນຂາຍເຄື່ອງໃຊ້ໄຟຟ້າ ສ່ວນຫຼາຍຈະເປັນຂອງຈີນ ສ່ວນເສື້ອຜ້າ ລອງເທົາ ນູ້ນນັ້ນ ກໍຈະເປັນຮ້ານຫວຽດນາມນີ້. ຫຼັງຈາກເຮົາຊື້ເຄື່ອງເຕັມລົດແລ້ວ ນ້ອງສາວເຂົາເຈົ້າມາຫາຊື້ໃນຂອງສອງຄົນນີ້ທຸກຄົນ ຄືຄົນໜຶ່ງເອື້ອຍ ຄົນໜຶ່ງນ້ອງ. ເຂົາເຈົ້າເປີດຮ້ານຢູ່ເຮືອນໃຜເຮືອນມັນເດ້ທຸກຄົນ ຂາຍເຄື່ອງຫຍອດນີ້ນະ. ກ່ອນກັບຈອຍກໍຊິພາເຂົາມາກິນນ້ຳປັ່ນລ້ຽງເຂົາເຈົ້າເລີຍ ຄືກິນນ້ຳປັ່ນຄົນລະຈອກແບບນີ້ນະທຸກຄົນ. ເພາະວ່າຮອດເວລາຈະກັບແລ້ວ ເຂົາເຈົ້າກໍຊື້ເຄື່ອງໄປຂາຍເຕັມລົດເລີຍ ສ່ວນຈອຍກໍຊື້ແຄ່ຢ່າງດຽວ ຢ່າງທີ່ເຫັນນັ້ນແຫຼະ. ອັນເຄື່ອງໃຫຍ່ຂອງຈອຍກໍເປັນຕູ້ກົດນ້ຳຮ້ອນນ້ຳເຢັນ ເພາະວ່າແມ່ຂອງຈອຍບອກວ່າຢາກໄດ້ແຮງແບບນີ້ນະ ແຕ່ວ່າເຮົາບໍ່ເຄີຍຊື້ໃຫ້. ມື້ນີ້ຈອຍກໍເລີຍມາຊື້ ເພາະວ່າຫາເງິນເລີ່ມໄດ້ເລັກໆນ້ອຍໆ ແລ້ວກໍຕ້ອງມາຊື້ ຊື້ໄປໃຊ້. ສະຫຼຸບແລ້ວເຄື່ອງໃຊ້ໃນເຮືອນຈອຍຕອນນີ້ ຕູ້ຊັກຜ້າມີແລ້ວ ຕູ້ເຢັນມີແລ້ວ ຕູ້ກົດນ້ຳຮ້ອນນ້ຳເຢັນມີແລ້ວ ແຕ່ວ່າກໍຍັງບໍ່ຮູ້ວ່າຍັງຂາດອີ່ຫຍັງແດ່. ມື້ໜ້າຫາເງິນໄດ້ ຄັນວ່າຂາດອີ່ຫຍັງຈອຍກໍຊື້ມາໃຊ້ໃໝ່ເດີທຸກຄົນ. ເຖິງເຮືອນເຮົາຊິເຮືອນນ້ອຍ ແຕ່ເຮົາກໍຢູ່ໄດ້ ພຽງແຕ່ໃຊ້ສະດວກສະບາຍ. ສ່ວນແອ ຫຼືວ່າພັດລົມຢູ່ບ້ານຈອຍສ່ວນຫຼາຍຈະບໍ່ໄດ້ໃຊ້ ຍາມຮ້ອນກໍບໍ່ໄດ້ຮ້ອນຫຼາຍຂະໜາດນັ້ນ ຍາມໜາວກໍຄືຈະໜາວແຮງ. ຍາມນີ້ຍາມຮ້ອນ ແຕ່ວ່າກາງຄືນນີ້ຍັງໜາວເດີທຸກຄົນ. ຫຼັງຈາກນີ້ເຮົາກໍຄືຮອດເວລາກັບ ເຮົາກໍຕັດພາບມາຍັງເຮືອນເລີຍທຸກຄົນ. ພໍມາຮອດເຮືອນປຶບ ຈອຍກໍເລີຍຕ້ອງວ່າໃຫ້ແມ່ເຖົ້າຂອງຈອຍມາແກະວ່າແມ່ນຫຍັງ ກໍຄືແກະມາກໍຄືຈະເປັນຕູ້ກົດນ້ຳຮ້ອນນ້ຳເຢັນ. ແມ່ເຖົ້າຂອງຈອຍບອກວ່າ ອັນນີ້ແມ່ເຖົ້າເຄີຍໃຊ້ຢູ່ ເພາະວ່າແມ່ເຖົ້າເຄີຍໄປຢາມລູກສາວຢູ່ໄທ ເພາະວ່າລູກສາວກໍແບບໄປຢູ່ໄທຄືກັນນະ ລູກສາວຂອງແມ່ເຖົ້າຈອຍ ນ້ອງສາວພໍ່ເດີ ເຂົາກໍແຕ່ງງານຢູ່ໄທ ຢູ່ໃນປະເທດໄທແບບນີ້ນະ. ຫຼັງຈາກນີ້ແມ່ເຖົ້າຈອຍບອກວ່າລາວເຄີຍໃຊ້ແລ້ວແບບນີ້ນະ. ຫຼັງຈາກໃຫ້ແມ່ເຖົ້າເບິ່ງແລ້ວ ຕໍ່ມາກໍຄືຕັດພາບມາຍັງຕອນແລງເລີຍ ຄືແມ່ຂອງຈອຍລຸກໜ້າມາກໍຮີບມາເບິ່ງ ມາສຽບໄຟເອົາເອງເລີຍ ເພາະວ່າຈອຍສຽບບໍ່ເປັນເດ້. ຈອຍກໍມີແຕ່ໜ້າທີ່ຊື້ມາໃຫ້ ແລ້ວແມ່ຂອງຈອຍຢາກໃຊ້ກໍຕ້ອງໃຊ້ເອງແບບນີ້ ລາວກໍຮັກມາໃຊ້ ມາສຽບໄຟ ມາເອົາອັນຫຍັງຮອງ ເອົາຫຍັງມາໃສ່ນູ້ນນີ້ນັ້ນ ຄືເລື່ອງຂອງລາວເລີຍ. ອັນນີ້ຄືປ່ອຍໃຫ້ລາວເປັນໜ້າທີ່ຂອງລາວ ເພາະວ່າປົກກະຕິເວລາຈອຍໄປຊື້ເຄື່ອງໃຊ້ໄຟຟ້າມາ ສ່ວນຫຼາຍຈອຍຈະໃຊ້ບໍ່ເປັນ ມີແຕ່ແມ່ຂອງຈອຍເປັນຄົນໃຊ້. ຫຼັງຈາກໃສ່ຕິດໄຟລຽບຮ້ອຍແລ້ວ ກໍລອງກົດເບິ່ງວ່ານ້ຳຮ້ອນມັນຮ້ອນແລ້ວບໍ່ ນ້ຳເຢັນມັນເຢັນແລ້ວບໍ່ ແບບນີ້ແຫຼະ. ຫຼັງຈາກໄດ້ແລ້ວລຽບຮ້ອຍ ທຸກຄົນ ກໍຄືຈະພໍແຄ່ນີ້ ລາວກໍດີໃຈຂອງລາວ ເພາະວ່າລາວຢາກໄດ້ມາດົນແລ້ວ ແຕ່ເຮົາລະບໍ່ໄດ້ຊື້ໃຫ້ຈັກເທື່ອ. ມື້ນີ້ລະຊື້ມາໃຫ້ແລ້ວ ກໍຄືເປັນຄວາມດີໃຈຂອງລາວອີກເທື່ອໜຶ່ງ. ຫຼັງຈາກນີ້ຄລິບໂຕນີ້ກໍຄືໄດ້ຂໍຈົບບ່ອນນີ້ເດ້ທຸກຄົນ ເພາະວ່າເຮົາໄດ້ມາລຽບຮ້ອຍແລ້ວ. ມື້ໜ້າຄັນຫາເງິນໄດ້ ຢາກໄດ້ອີ່ຫຍັງກໍຈະໄປຊື້ໃໝ່. ຕອນນີ້ມັນໄດ້ສ່ຳໃດກໍໃຊ້ສ່ຳນັ້ນໄປກ່ອນ. ແຕ່ກ່ອນອື່ນໝົດກໍຢາກຂອບໃຈທຸກຄົນຫຼາຍໆເດີ ຖ້າບໍ່ມີທຸກຄົນ ຈອຍກໍຄືຈະບໍ່ມີເງິນມາຊື້ເຄື່ອງໃຫ້ພໍ່ໃຫ້ແມ່ໃຊ້ແບບນີ້. ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ໄວ້ແລ້ວກໍບາຍບາຍ.